ຊາຍເຄິ່ງໜຶ່ງ ແຮ່ເຄິ່ງໜຶ່ງ ເກົ່າ ຄືຊິພໍຢູ່ດອກບາດນີ້. ກະປູນ 10 ສອບ. ອຶບ ພໍ. ຮຽບຮ້ອຍເບິດແລ້ວທາງນີ້. ຈະເຂົ້າໄປນອນຖ້າ. ລາວມານອນກ່ອນແຫຼະທາງນີ້. ເບິ່ງຫັ້ນພີ່ນ້ອງເອີຍເນາະ. ເຮັດຕະໝ່ອມຢູ່ບາດນີ້ເນາະ. ມີ ເນາະ ມາອີກແລ້ວພີ່ນ້ອງເອີຍ. ໄດ້ຢູ່ບໍ່ເນາະ ບໍ່ກິນຫົວລາວໄປຈັກລັອກບາດ. ດຽວເລີຍ. ຕົງ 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 ລ້ຽວ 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 ໄປໜ້າອີກໜ້ອຍໜຶ່ງ. ລ້ຽວເລີຍ ແລະ ຂອງມົງຕີນ ຕັ້ງໂລດ. ເຮືອນລາວຫ້ອມອີກເນາະ. ອຶບ ລົງມາ. ພໍ ຂຶ້ນລໍ້ ຂຶ້ນລໍ້ ຫັກເລີຍ. ອຶບ ສຽບ ໄປລົງໝ່ອງນັ້ນເລີຍເບົາ. ໄປເລີຍ ໝ່ອງນີ້ແຫຼະ. ອຶບ ຊາຍເຄິ່ງໜຶ່ງ ແຮ່ເຄິ່ງໜຶ່ງ ເກົ່າ ຄືຊິພໍຢູ່ດອກບາດນີ້. ກະປູນ 10 ສອບ. ອຶບ ພໍ. ປູນລົງກ່ອນບໍ່? ປູນລົງກ່ອນເນາະ. ໂອ້ຍ ມາຄົນດຽວສຳບາຍພີ່ນ້ອງເອີຍ. ໝວກກັນນັອກກໍບໍ່ໄດ້ເອົາມາຊ້ຳໄປຈັກເນາະ. ແມ່ນ ຖິ້ມລົງນີ້ໂລດກໍໄດ້ປູນນີ້ ຖິ້ມໃນນີ້ກໍໄດ້. ໃຫ້ເພິ່ນເຮັດໄປນີ້ເນາະ. ແລ້ວແຫຼະເນາະ. ຮຽບຮ້ອຍເບິດແລ້ວທາງນີ້. ຈະເຂົ້າໄປນອນຖ້າ. ລາວມານອນກ່ອນແຫຼະທາງນີ້. ເບິ່ງຫັ້ນພີ່ນ້ອງເອີຍເນາະ. ເຮັດຕະໝ່ອມຢູ່ບາດນີ້ເນາະ. ຕ້ອງມີຕຽງແລ້ວໃຫ້ເພິ່ນເນາະ. ຍັງຕຽງ ຍັງຕຽງເດີ ບາດນີ້ເດີ ຕິດຕຽງໄວ້ກ່ອນ. ຍັງໄຂຍາກ. ໂອ້ ບໍ່ມີອັນຈັບ. ເພິ່ນໄປໂຮງຮຽນ. ໂອ້ ມັນອັນນ່າ ຕ້ອງເອົາໃສ່ອັນນີ້ບໍ່? ມັນໂຍດລົງມາ. ໂອ້ຍ ແມ່ນແລ້ວນີ້ພີ່ນ້ອງເອີຍ ມັນລົງຫຼາຍເຕີບເລີຍນີ້ເນາະ. ຊັກລົງມັນແຮງລົງ. ປຶບ ເຂົາຍ້ອນໄດ້ເນາະ. ມັນຕ້ອງໃສ່ອັນນັ້ນ ມັນຕ້ອງໃສ່ໃບອັນນັ້ນເອົາ. ແລ້ວຄ່ອຍໄຂເອົາ ນີ້ກໍໄດ້ ເຮັດໄດ້. ໂອ້ ພີ່ນ້ອງ ອຶບ ມີປະຕູໜ້າຕ່າງທັງຊ້າຍແຕ່ຂວາ ແລ້ວກໍຈະເອົາຕຽງມາໃຫ້ເພິ່ນນອນຢູ່ນີ້ບາດ. ຍັງຕຽງນອນ ຕຽງນອນຕ້ອງແລ່ນລົງໄປສະຫວັນພຸ້ນເນາະ. ເພິ່ນມາເຮັດແລ້ວຈັກມື້ແລ້ວນີ້? ແລ້ວສາມມື້. ສາມມື້ແລ້ວເນາະ. ເອົາ ຍັງໂຕນີ້ບາດນີ້ພີ່ນ້ອງເອີຍເນາະ ໂຕທີ່ວ່າເພິ່ນເຮັດເທທາງໄປນີ້ 10 ກະສອບ ຄືຊິພໍຢູ່ດອກ ເພາະວ່າບໍ່ໄດ້ເທກວ້າງເດ້. ເທປະມານລົມລົດລາວຫັ້ນແຫຼະເນາະ ຮອດພຸ້ນແຫຼະ. ແຮ່ຊາຍຢ້ານບໍ່ພໍ ກໍເລີຍສັ່ງມາເພີ່ມອີກ. ອຶບ ພໍດີທັນສົງການພໍດີເນາະ. ໂດຍ. ພໍດີແລ້ວ ອັນກ່ອນສົງການພໍດີ. ພໍດີຄັກແລ້ວບັດນີ້ ບັດນີ້ຫົດກັນຢູ່ນີ້ເລີຍເນາະ. ໝູ່ມາຫຼິ້ນມາແອ່ນນຳ. ເອີຍ ເອົາ ໃຫ້ເພິ່ນແບກອັນນັ້ນແລ້ວກ່ອນພີ່ນ້ອງເອີຍ ປູນ. ອຶບ ອຶບ. ແຮ່ຊາຍຢ່າງລະເຄິ່ງເນາະ ລ້ານປາຍພີ່ນ້ອງ. ກະປູນເນາະ ປູນກະສອບໜຶ່ງ 85 ພັນ 10 ສອບເນາະ 2 ລ້ານກວ່າ. ເອົາລັນໄປໃຫ້ມັນຮອດພຸ້ນຊະກ່ອນໜ້ອຍໜຶ່ງ ແລ້ວເທແລ້ວຈຶ່ງອອກມາ ຄືຊິພໍຢູ່ບັດນີ້. ຖອຍຫຼັງໄປອີກໜ້ອຍໜຶ່ງ. ລົມເຢັນຢູ່ເດ້ພີ່ນ້ອງເນາະ ແລະເທໃຫ້ລາວເພິ່ນເທກ້ຽວໂຄ້ງມາຕາມນີ້ແຫຼະ ເຫະເສົາມານີ້ ຈັດມານີ້ແຫຼະ ກ້ຽວພຸ້ນ ພໍລາວອັນຍູ້ງ່າຍໄປງ່າຍເນາະ ກໍຖືວ່າ ໂອ້ຍ ພີ່ນ້ອງເອີຍ ສະດວກສະບາຍຂຶ້ນກວ່າເກົ່າຢູ່ດອກ ຖ້າເທແລ້ວນີ້ເນາະ. ຄືຊິເດືອຢູ່ດອກບາດນີ້ ມັນກໍບໍ່ເດືອເດ້ພີ່ນ້ອງ ເພາະເທນີ້ມັນເປືອງເດ້ເນາະ ແຮ່ຊາຍນີ້. ຮອງໄມ້ ລອງເບິ່ງ. ເອົາ ກະສຳລັບປັດໄຈນີ້ກະຊິເປັນຂອງທາງແມ່ວັນສຸລິເພັດ ພີ່ນ້ອງເອີຍເນາະ ເພິ່ນມອບໝາຍທາງບ່າວຈັນມາຈັດການເລື່ອງເທພື້ນ ແລ້ວກະເຮັດຫ້ອງເຮັດຫຍັງໃຫ້ລາວນີ້ແຫຼະ ວ່າຊັ້ນຊະເນາະ. ສ່ວນທີ່ເຫຼືອກະຊິເອົາໄວ້ຊື້ຕຽງ ແລ້ວກະທີ່ນອນໝອນມຸ້ງໃຫ້ລາວ ວ່າຊັ້ນຊະ ພີ່ນ້ອງເນາະ. ດຽວລອງເບິ່ງວ່າຊິເຫຼືອເທົ່າໃດເງິນແມ່ເພິ່ນເນາະ. ອຶບ ພໍ ລົງຫັ້ນແລ້ວ. ໂອ້ຍ ອີກ ອີກ ອີກ. ພໍ ໄປອີກໜ້ອຍໜຶ່ງ ຢ່າງລະບ່ວງເນາະ ສ່ວນຢ່າງລະບ່ວງນະ. ແຮ່ບ່ວງໜຶ່ງ ຊາຍບ່ວງໜຶ່ງ. ປຶບ ຮ້ອຍ ປາໂທ້ ຈະມາຈ່າຍຄ່າເສຍຫາຍເພິ່ນກ່ອນບາດນີ້ເນາະ ເປັນເທົ່າໃດບ່າວ? ໂດຍ ໂດຍ ເອົາ ດຽວໄປເອົາໂທລະສັບກ່ອນ. ອັນ ເຮົາໂອນເອົາໄດ້ບໍ່? 2 ລ້ານກວ່າ ພີ່ນ້ອງເອີຍ ນີ້ ປູນ ແລ້ວກະແຮ່ຊາຍເນາະ. ໄປແລ້ວ ອັນນີ້ເນາະ ແມ່ນບໍ່? ແມ່ນ 2 ລ້ານ ໂອເຄ ຂອບໃຈເດີ ຂອບໃຈຫຼາຍໆ. າຍ ເຮືອນລາວກໍໄດ້ ພີ່ນ້ອງ ຮົ່ມຄັກຢູ່ດອກເນາະ. ຕົ້ນສີດົງສີດາກໍມີ ຕົ້ນໝາກດຸງລຳໄຍເນາະ ຜັກຫຍ້າຫາຫຸ່ນຫຼາຍສົມຄວນ. ເຮັດຈັ່ງໃດບາດນີ້ ພີ່ນ້ອງເອີຍເນາະ ຊິໃຫ້ເພິ່ນເຮັດເອງກໍຈັກຊິວ່າຈັ່ງໃດບາດນີ້ເນາະ. ມີແຕ່ຊິລອງພຸ້ນແຫຼະ ຊ່າງເພິ່ນກະ ທີມງານຊ່າງທີ່ບ່າວຈັນເຄີຍຈ້າງເພິ່ນນີ້ ເພິ່ນເຮັດເຮືອນນ້ອງນ້ຳຫວານ ເຮືອນນັ້ນຢູ່ ພີ່ນ້ອງເອີຍ ເຮືອນນ້ອງໂມເນາະ. ຊັ້ນກໍມີແຕ່ຊິໃຫ້ທາງເອື້ອຍເພິ່ນຫາໃຜກໍໄດ້ເນາະ ທີ່ວ່າເພິ່ນເຮັດໄດ້ຫັ້ນນະເນາະ. ລອງໃຫ້ເພິ່ນມາໄລ່ເບິ່ງເດີ ເຮັດຍາວຮອດພຸ້ນແລ້ວ ເພິ່ນຊິເອົາເທົ່າໃດຫັ້ນນະເນາະ. ແລ້ວກໍໃຫ້ນ້ອງແມັກໂຄໂທບອກນີ້ເດີ. ລືມເບີເຈົ້າຫຼາຍ ເບີນີ້ເດີ ກໍເບີເຈົ້າບໍ່ນ້ອງ? ຂ້ອຍລືມ. ຈັກແລ້ວ ຂ້ອຍກໍລືມ ເບີເຈົ້າຂອງ. ເອີຍເນາະ ແລ້ວໂທເຂົ້າໃໝ່ເດີ ໂທເຂົ້າເບີອ້າຍເດີ ອັນເບີ 87 ຫັ້ນເດີ. ເອົ້າ ນີ້ມາຝາກ ຂອງຝາກເນາະ ຂອງຝາກ ຝາກເນາະ. ນີ້ແຫຼະ ອັນເທອອກກໍບໍ່ໄດ້ກວ້າງດອກ ເອົາພໍດີວິດລົດຫັ້ນແຫຼະ ວິດປະມານແມັດໜຶ່ງ ປະມານພໍດີ ກະວ່າລົດລາວບໍ່ພະລາດຕົກຫັ້ນແຫຼະເນາະ ບໍ່ສັກລົງຫັ້ນ ໂອ້ຍ ຍາກເດ້ຫັ້ນເນາະ. ຍັງອັນນັ້ນເດີ ບັດນີ້ນ້ອງເດີ ຍັງທີ່ນອນໝອນມຸ້ງເດີ. ເມືອມື້ໜ້າພຸ້ນແຫຼະເນາະ ມີແຕ່ຄ່ຳນັ້ນກໍນອນກ່ອນ ນອນຢູ່ພື້ນກ່ອນເນາະ. ຈັກຄືນແຫຼະນອນ ອັນເພິ່ນເຂົ້ານອນແລ້ວບໍ່? ສາມຄືນ. ໂອ້ ບໍ່ໄດ້ຢ້ານບໍ່? ນອນຜູ້ດຽວບໍ່? ນອນກັບແມ່ຕູ້ບໍ່? ນອນຜູ້ດຽວ. ນອນຜູ້ດຽວ. ແມ່ຕູ້ກໍນອນນຳຫຼານ ຫຼານໄຂ້ໝົດ ເພິ່ນກໍໄຂ້. ຟືນໄຟກໍລອງຕໍ່ລົງມາເບິ່ງເນາະ ມັນວ່າຢ້ານວ່າບໍ່ມີໄຟ. ມັນບໍ່ມີດອກ. ເບິ່ງ ເພິ່ນກໍຢາກໄດ້ແລ້ວ ເອົາໄຟລົງມານີ້ເດີ ມັນບໍ່ມີດອກ. ຕ້ອງໄດ້ເອົາໄຟໃສ່ຫຼອກໜຶ່ງ ແລ້ວກໍມີປັກສົງປັກສຽບ ມີປັກສຽບມີແລ້ວເນາະ. ມີແລ້ວ. ເອົາຕຽງອັນໜຶ່ງມາໃສ່ນີ້ ກໍເອົາເສື່ອນອນ ແລ້ວກໍໝອນມຸ້ງມາໃສ່ນີ້ ກໍ ໂອ້ຍ ຜູ້ສາວແລ່ນມາບັກກັນຫຼາຍໆໂລດເດ້ນີ້ເນາະ. ງາມໆ ມັນເສຍແຕ່ໂຕນີ້ເນາະ. ອັນຕ້ອງໄດ້ເອົາອັນວ່າໄມ້ອັນເຫຼັກສາກມັນມາຈັບໃໝ່ ມາຫັນບໍ່ໃຫ້ມັນໂຍດລົງ. ລັອກໃສ່ກ່ອນຮຽບຮ້ອຍແລ້ວ ເຮົາກໍໄດ້ ພີ່ນ້ອງເນາະ. ແຕ່ສ່ວນຫຼາຍນີ້ເພິ່ນບໍ່ໄດ້ປະເຮືອນດອກເນາະ ແມ່ນບໍ່? ບໍ່ໄດ້ປະ ບໍ່ໄປໃສດອກ. ໄປ ຢູ່ເຮືອນ ຢູ່ເຮືອນຕະຫຼອດ ພາກັນຢູ່ນີ້ຕະຫຼອດຢູ່ວ່າຊັ້ນ. ໃຄຢູ່ດອກ ຢ້ານວ່າມີເງິນມີຄຳປະໄວ້ຫັ້ນນະ ຢ້ານຄົນເຂົາລັກ ເງິນມາແຕ່ໃສເດ້ເນາະ. ໃສເບິ່ງຫັ້ນເນາະ ໄປເລາະເບິ່ງທາງຫຼັງຫຍັງເພິ່ນກ່ອນເດີ. ພີ່ນ້ອງເບິ່ງ ກໍໃຄຢູ່ເຮືອນລາວຕົ້ນໄມ້ຫຼາຍເນາະ. ພຸ້ນບໍ່ແມ່ ຮອດພຸ້ນບໍ່ເດີນ ຮອດພຸ້ນແຫຼະເນາະ ສຸດຮົ້ວພຸ້ນແຫຼະເນາະ. ອັນນີ້ເລົ້າເຂົ້າເນາະ ໂຕນີ້ເນາະ. ຜັກຫຍ້າຫາຫຸ່ນເພິ່ນກໍປູກຢູ່ເດ້ນີ້ ພີ່ນ້ອງເອີຍເນາະ ທາງພີ້. ຢູ່ຫຼັງບ້ານລາວທາງນີ້ພີ້ ພີ່ນ້ອງເອີຍ ເບິ່ງປູກຜັກປູກໝີ່. ໂອ້ ກໍງາມເດ້ພີ່ນ້ອງເອີຍເນາະ ເພິ່ນກໍເຮັດຄັກຢູ່ ທາງຊ່າງເພິ່ນກໍໄດ້. ພີ້ ອັນນີ້ເດີ່ນຄັງລາວ ໂອ້ ມີຕົ້ນງິ້ວອີກທາງນີ້ເນາະ ປູກຜັກປູກໝີ່. ນີ້ ຊິເປັນແນວນ້ຳກອກເກົ່າຢູ່ນີ້ວ່າຊັ້ນເນາະ ພີ່ນ້ອງເນາະ. ຮອດພຸ້ນແຫຼະ ເດີ່ນລາວກໍຮອດຮົ້ວພຸ້ນແຫຼະ. ເຮືອນຊານບ້ານຊ່ອງ ອັນນີ້ພີ່ນ້ອງ ຖ່າຍໃຫ້ພີ່ນ້ອງເພິ່ນເບິ່ງກ່ອນເນາະ. ເອີຍ ຖືວ່າສົມບູນແບບເນາະ ກະຖືວ່າພໍໄດ້ຫຼັບໄດ້ນອນ ພໍໄດ້ຂຶ້ນບໍ່ໄດ້ລົງ ພີ່ນ້ອງເອີຍ ພໍບໍ່ລຳບາກເນາະ. ຍາຍເພິ່ນກະ ສະບາຍດີຍາຍ. ໂດຍ ເປັນຈັ່ງໃດເນາະ ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຕຳໝາກຖົ່ວ. ຕຳໝາກຖົ່ວ. ໂດຍ ໂອ້ຍເນາະ ສົງການນີ້ແຫຼະພີ່ນ້ອງເອີຍເນາະ ໂດຍ ລູກເຕົ້າມາຫົດນ້ຳຫົດໃນເດ້ທີນີ້ເນາະ. ໂດຍ ໂອ້ຍ ປີໃໝ່ນີ້ເດ້ນີ້ພີ່ນ້ອງເອີຍ. ແມ່ນ ຢູ່ດີມີແຮງເດີ. ໂອ້ຍ ເອົາ ມື້ນີ້ກໍບ່າວຈັນພີ່ນ້ອງມາກັບບ່າວ ເຈົ້າ ສະບາຍດີ ເຂີຍຫຼ້າເພິ່ນເນາະ ບ່າວບຸນເພິ່ນບໍ່ໄດ້ມານຳມື້ນີ້ ເພິ່ນເຮັດຮົ້ວກ່ອນວ່າຊັ້ນເນາະ. ຄືຊິພຽງພໍຢູ່ດອກບາດນີ້ ນີ້ແຫຼະ. ນັ້ນແຫຼະພີ່ນ້ອງເອີຍ ແມ່ເພິ່ນກໍວ່າຢາກເຮັດຄອກໄກ່ເນາະ ຢູ່ພຸ້ນ ເຮັດຄອກໄກ່ອັນໜຶ່ງ ພໍໄດ້ໃຫ້ນ້ອງເພິ່ນລ້ຽງໄກ່ລ້ຽງກາວ່າຊັ້ນເນາະ. ໜອງປານີ້ທັງເອື້ອຍ ແລະ ຄອບຄົວເພິ່ນວ່າມັນຍາກວ່າຊັ້ນເນາະ ເພິ່ນບໍ່ຢາກເຮັດພີ່ນ້ອງເອີຍເນາະ ກໍເລີຍ ໃຫ້ເອົາແຕ່ໂຕນີ້ ຂໍ້ໄກ່ນີ້ໄດ້ຢູ່ວ່າຊັ້ນ. ເອົາ ຈັ່ງໃດກໍເອົາໂຕນີ້ກ່ອນເນາະ ເອົາໂຕທາງເຂົ້າຫ້ອງນ້ຳຫ້ອງໃນລາວນີ້ກ່ອນພີ່ນ້ອງ. ນີ້ແຫຼະ ສ່ວນມາລົງບັນໄດກໍດຽວຈັ່ງວ່າກັນອີກທີໜຶ່ງເນາະ. ເຮັດບັນໄດ ປ້າ ລົງມາກໍສູງຊ່ຳນີ້ພີ່ນ້ອງເອີຍ ສັກລົງມານີ້ ກັບໂຕນັ້ນ ໂຕອັນເຮືອນຄົວລາວນີ້ເນາະ ແມ່ເພິ່ນວ່າຢາກປ່ຽນຝາກະຈາດ ຊື້ຝາກະຈາດມາໃຫ້ລາວປ່ຽນເອງວ່າຊັ້ນພີ່ນ້ອງເອີຍເນາະ. ເອົາ ດຽວເບິ່ງອັນງົບກ່ອນພີ່ນ້ອງເອີຍເນາະ ເຫຼືອຈາກຊື້ອັນທີ່ນອນໝອນມຸ້ງສາກ່ອນ ຈັ່ງວ່າກັນອີກເນາະ. ແລ້ວກະຊິໄດ້ຈ້າງຊ່າງຢູ່ນີ້ອີກ ເພາະວ່າເພິ່ນມີແຕ່ຜູ້ຍິງ ຊິພາກັນເຮັດກະເນາະ ຈັກແນວໃດເນາະ. ໃຫ້ທາງເອື້ອຍເພິ່ນຫາຊ່າງຫາຫຍັງເຮັດແລ້ວໃຫ້ໂທຫາເດີ. ຢ້ານປູນ ຢ້ານນ້ຳຖືກປູນຖືກຫຍັງເດ້ ຄຳວ່າໄວໄດ້ ໄວແດ່ກໍໄດ້ເນາະ. ໂດຍ ໃຫ້ເພິ່ນເຮັດ ນ້ອງເພິ່ນຊິໄດ້ເຂົ້າຫ້ອງນ້ຳຫ້ອງໃນສະບາຍເນາະ ນ້ອງເນາະ. ເອົາ ສະເນາະ ພີ່ນ້ອງເນາະ ມື້ນີ້ກໍມາມອບແຮ່ມອບຊາຍສາກ່ອນເນາະ ຊິຂໍໂຕລົງໄປຫາຊື້ຕຽງໄວ້ໃຫ້ເຈົ້າກ່ອນເດີ ສະບັດນີ້ ໂດຍ ຕ້ອງແລ່ນລົງສະຫວັນພຸ້ນ ພີ່ນ້ອງເອີຍເນາະ. ຄືຝົນຊິຕົກຊ້ຳມື້ນີ້ເນາະ. ໂດຍ ບໍ່ໄດ້ໄປຫານັ້ນບໍ່ ຕິດກະຈັນກະຈິນບໍ່? ບໍ່ເປັນໄປ ລູກໄຂ້ໄດ້ເປັນທິດແລ້ວ. ອັນນັ້ນບໍ່ ຜູ້ລູກເຈົ້າອີກຄົນໜຶ່ງ? ຜູ້ນັ້ນແຫຼະ ເອີ ສອງຄົນ. ໂດຍ ໄປບໍ່ໄດ້ ໄປຢູ່ທາງນັ້ນກໍໄດ້ເນາະ. ຫາກັນລູກບັດນີ້. ກິນນ້ຳຫຼາຍໆ ບັກຫຼ້າເດີ ບໍ່ໃຫ້ ບໍ່ກິນນ້ຳເຢັນເດີເນາະ. ມີແຕ່ຄົນບໍ່ສະບາຍໄດ໋ ຄັນວ່າເຂົ້າເຮືອນໃດໄດ້ນີ້ ຢາກເບິດໄດ້ເຮືອນໃດເນາະ. ຕິດກັນເບິດໂລດໄດ໋ຫັ້ນ ພີ່ນ້ອງເອີຍ. ເອົາ ມື້ໜ້າມື້ໃດຊິແລ່ນເຂົ້າມາໃໝ່ອີກເດີນ້ອງເດີ. ມື້ນີ້ໄປປະກ່ອນໄດ໋ບັດນີ້ເນາະ. ເອົາ ສະບາຍດີເນາະ ສະບາຍດີເດີເອື້ອຍເດີ. ແລ້ວແລ້ວ ພີ່ນ້ອງເອີຍ ຫ້ອງເພິ່ນເນາະ ດຽວຊິຕົບແຕ່ງດ້ວຍອັນທີ່ນອນໝອນມຸ້ງໃຫ້ໃໝ່ບັດນີ້ເນາະ. ຊິເອົາເສື່ອນອນກໍຊິເອົາອັນສີຊົມພູບໍ່ເນາະ. ໂອ້ຍ ດຽວຊິລອງຫາມາໃຫ້ເດີ. ໄປແມ່ ເມືອປະກ່ອນ. ໂດຍ ໂດຍ ເອົາ ສຳເລັດແລ້ວພີ່ນ້ອງເອີຍເນາະ. ກະເອົາ ດຽວຊິມາອັບເດດໂຕນີ້ໃໝ່ບັດນີ້. ເພິ່ນໄດ້ໃຫ້ໂທຫາເດີ ຊ່າງເດີ. ເອົາ ໂອເຄ. ເນາະ ກະທາງແມ່ເພິ່ນກະທາງບ່າວຈັນກະງົບທີ່ເພິ່ນສົ່ງມາໃຫ້ ດຽວຊິລາຍງານລາຍລະອຽດໄປອີກຕື່ມ ພີ່ນ້ອງເອີຍ. ແມ່ເພິ່ນກະຊ່ອຍຫຼາຍຄອບຄົວເນາະ ວ່າຊິເປັນຄອບຄົວຂອງທາງອ້າຍໝູ ທາງນັ້ນກະເພິ່ນກຳລັງຊິໃຫ້ເຮັດໜອງປາສະປາຢູ່ວ່າຊັ້ນ. ທາງນັ້ນກະໄດ້ ພີ່ນ້ອງ ມື້ອື່ນ ທາງເບິ່ງມື້ອື່ນ ຫຼືວ່າມື້ອື່ນນີ້ແຫຼະ ຊິຂຶ້ນໄປທາງນັ້ນເນາະ. ບ້ານທາງບ້ານແກ້ງແຮດພຸ້ນນະ ທາງພີ່ນ້ອງເອີຍ. ແລ້ວກະຊິ ແລ້ວກະທາງບ້ານຕານາງອີກ ແມ່ເພິ່ນຊ່ອຍນະເນາະ ຫຼາຍຄອບຄົວ. ຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ. ກະເອົາ ຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນທາງແມ່ຫຼາຍໆເນາະ. ຂໍໃຫ້ແມ່ຈົ່ງມີແຕ່ຄວາມສຸກຄວາມຈະເລີນເດີເນາະ ສຸກກາຍສະບາຍໃຈ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມໃຈດັ່ງມະໂນນຶກເນາະ ພີ່ນ້ອງເນາະ. ຢ່າງສຳຄັນ ສຳຄັນເລີຍກໍຄືສຸຂະພາບຮ່າງກາຍແຂງແຮງ ພີ່ນ້ອງເອີຍ ຈະເລີນລ່ຳລວຍ ລ່ຳລວຍໃນໜ້າທີ່ການງານເນາະ. ເອົາ ມື້ນີ້ກໍຖ່າຍທຳໃຫ້ພີ່ນ້ອງເບິ່ງເນາະ. ທາງແມ່ເພິ່ນວ່າຢາກເບິ່ງນີ້ແຫຼະເນາະ ວິວທິວທັດເຮືອນລາວວ່າຊັ້ນ ຖ່າຍໃຫ້ເບິ່ງເບິດແລ້ວບັດນີ້ ພີ່ນ້ອງເອີຍ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນໄປເນາະ. ຮອດພີ່ນ້ອງ ໝົກເທົາມື້ນີ້ເນາະ.